ຖ່າຍເປັນນະຫັ້ນ ນາງຖ່າຍອີກ ຄືບໍ່ຖ່າຍ? ນັ້ນ ເອົາ ຖ່າຍເອົາ ສັວ ໝໍລຳໄຖນານີ້ ນັກຮ້ອງໄຖນາ. ຂີ້ດຽດເດ້ເນາະ ຕາມອັນແດດກັບຝົນນະ. ເສື້ອແຂນຍາວກໍບໍ່ໃສ່ ພີ່ນ້ອງເອີຍ ແດດແທ້ໆນີ້. ເອົາ ເອົາ ເຖົ້າ ເອົາ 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 ໝໍລຳໄຖນາຈ້າ. ໄວໆ ລະວັງຊິຫ້າມ ອອກໄປຊິນາງເອີຍ ອອກໄປມານະລູກ. ເອົາ ມາແຕ່ກິນ ຄົນສວຍໄຖນາຈ້າ. ສູ້ໆ ເອົາ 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 ບາດນີ້ ຕາວັນໄຖເປັນບໍ່ລູກ? ບໍ່ ເອີຍ ຕາວັນໄຖບໍ່ເປັນ. ພໍໄດ້ຊ່ອຍນ້ອງລະນ້ອງ ຊ່ອຍໄດ້ຄ່ອຍເຍີະ ແລ້ວເມື່ອຍໄດ້ສາມໄຮ່ນີ້ແຫຼະ. ເອົາແລ້ວບໍ່ແຮງເນາະນາງ. ສະບາຍດີ ສະບາຍດີຈ້າພີ່ນ້ອງ ທັກທາຍສະບາຍດີ FC ທຸກທ່ານເດີ. ສະບາຍດີຕອນເຊົ້າໆ ສວຍໆ ພີ່ນ້ອງ. ອ້າຍ ຕາວັນມາພີ້ລູກຫຼ້າ ເອົາເດ້ຕາວັນ ເຈົ້າຊິເຮັດຊົງນີ້ລູກຫຼ້າ ອີ່ແມ່ ເສື້ອນັ້ນລູກ ສະມາເຮັດສາຍດຽວຈັ່ງຊີ້. ເອົາມາສະບາຍດີປ້າລຸງກ່ອນລູກຫຼ້າ ສະບາຍດີປ້າລຸງ. ໂອ້ຍ ສະບາຍດີປ້າລຸງ. ມາຄຳມານາບໍ່ລູກ? ຫຶ? ມານາກັບອີ່ປ້າ. ເຈົ້າເຮັດພີ່ຊ່າງເສື້ອນະ ເຮັດແນວນີ້ນະ ເບິ່ງແດ່ພີ່ນ້ອງ ເພິ່ນເຮັດເສື້ອສາຍດຽວ ຊິບໍ່ເປັນຕຸດຊະບໍ? ຫຶ? ຈັ່ງມັນຊິບໍ່ເປັນຕຸດຊະບໍນີ້ ຫຶລູກ? ໄປ ໄປເບິ່ງໄປ ເຮົາພາກັນມາໄຖຮຸດນາໄດ໋ພີ່ນ້ອງ. ມື້ນີ້ເລີ່ມໄຖຮຸດນາແລ້ວ ມື້ອື່ນກໍຊິປູກໝາກຖົ່ວດິນພີ່ນ້ອງ. ມື້ນີ້ພາກັນໄຖຮຸດໄວ້ກ່ອນ ມື້ອື່ນກໍເລີ່ມປູກແລ້ວ. ຂອງປ້າອີ່ຫຍັງບໍ່ໄດ້ປິດຊ້ຳ ເມື່ອວານນີ້ທັບຊ່ອຍຄຸນແມ່ ທັບຊ່ອຍແມ່ນີ ທັບຊ່ອຍແມ່ແກ້ວ ຂອງແມ່ນີທັນໄດ້ທັບ. ໝາກຖົ່ວດິນກະ ເຮົາກະຊິປູກນຳກັນຄືເກົ່າຫັ້ນລະພີ່ນ້ອງ ແຕ່ວ່າປັນກັນ ປູກແລ້ວ ແລ້ວກະປັນໃນປັນແນວມັນເດ້ ແນວເຮົາກະປັນກັນ ແຕ່ວ່າເຮົາກະເຮັດນຳກັນຄືເກົ່າ ຫວ່ານເຂົ້າຫວ່ານນ້ຳ. ເຂົ້າປີນີ້ກະ ແມ່ແກ້ວວ່າໃຫ້ເຂີຍຫຼ້າ ເປັນຄົນເຮັດ ເປັນຄົນແບບວ່າຮັກສານັ້ນເດ້ພີ່ນ້ອງ. ຄວາມໝາຍຄືວ່າເຮົາຊິແຍກກັນເຮັດປີນີ້ນະ ແຕ່ວ່າໄຖ ຫຼືວ່າຫວ່ານ ຫຼືວ່າເຮັດຫຍັງນະ ເຮັດນຳກັນເບິດ ເວລາເຮັດນະພີ່ນ້ອງ. ແລະທີນີ້ແຫຼະຈະເປັນຄ່າຝຸ່ນຄ່າຫຍັງ ແລ້ວກໍຊິພາກັນ ກໍອອກໃຜອອກມັນຫັ້ນເດ້ ໃຜຊິເຮັດຫຼາຍເຮັດໜ້ອຍ ເພີ່ມເຕີມໝ່ອງໃດກໍແລ້ວແຕ່ຊີ້ນະ. ຄືແມ່ລະປັນໃຫ້ແລ້ວ ສາວສຸກນີ້ກະ ນາຈັກໄຮ່ ໜຶ່ງ ສອງ ສາມ ສີ່ ຫ້າໄຮ່ ນາສາວສຸກນີ້ມີຫ້າໄຮ່ ແລ້ວກໍນາໂຄກຂອງອ້າຍບາງອີກສອງໄຮ່ ນາສາວສຸກນີ້ມີສ່ຳນີ້ພີ່ນ້ອງ. ເຮົາກໍຊິມາເຮັດນາໂນນ ນາໂນນໂຕນີ້ລະ ໃກ້ໆຖຽງນີ້ແຫຼະ ຂອງສາວສຸກນີ້ນະ. ແລ້ວເຮົາກໍຊິພາກັນມາໄຖຮຸດ ໄຖຮຸດໄວ້ ແລ້ວກໍຊິຫວ່ານ ກາຍນະລຸ່ມຮ່ອງນ້ຳລົງໄປ ໝ່ອງເຮົາປູກຖົ່ວດິນນະ ເປັນຂອງຄຸນແມ່ໝົດເລີຍ ຂອງຄຸນແມ່ ຂອງສາວໄຜ່ເນາະ. ຄືປີນີ້ກໍຈະມອບໃຫ້ເຂີຍຫຼ້າກັບນ້ອງຫຼ້າ ເອື້ອຍກໍຊິໄດ້ສ່ຳນີ້ ສົມມຸດວ່າເຮົາເຮັດນາແລ້ວເຮົາກະຜົນຜະລິດມັນອອກມາຈັກສອບ ກໍຊິໄດ້ກິນສ່ຳນັ້ນຊີ້ນະ ປະມານນີ້ແຫຼະ. ຕາວັນເຂົ້າໄປຍັງລູກ ຮ້ານເຟືອງນະ ປັນກັນເຮັດຊື່ໆດອກພີ່ນ້ອງເອີຍ ແຕ່ວ່າຢູ່ນຳກັນຄືເກົ່າ ແຕ່ລະມື້ກິນ ເຮັດກິນຢູ່ເຮືອນແມ່ແກ້ວ ແລ້ວກໍຈັ່ງໄດ້ແບ່ງເມືອ. ຄັນປີນີ້ແມ່ວ່າເຮັດໃຜເຮັດມັນ ໃຜຢາກເຮັດຫຼາຍກໍເຮັດ ລາງເທື່ອພໍໄດ້ຂາຍພໍໄດ້ຫຍັງຫັ້ນເດ້ ກໍເຮັດໄປ. ວ່າແຕ່ວ່າເພິ່ນໄປເລາະເຫັດບົດ ເຂົາເຈົ້າໄດ້ຫຼາຍໆ ພີ່ນ້ອງເອີຍ ເຫັດບົດນະ. ນາງສ່ຽວ ນາງແລ່ນໄປຫາ ພໍດີໄດ້ກອງໜຶ່ງ ກອງບັກໃຫຍ່ໆ ໄປນາໂຄກ. ເຮົາບໍ່ໄດ້ໃຫ້ອ້າຍບາງໄປຫາເລາະນາໂຄກເນາະພີ່ນ້ອງ. ໃນສວນໃນປ່າໂຕນີ້ຈັກວ່າມີບໍ່ຈັກ ເຫັດຂອນ ນາໂຄກຫຼາຍ ແຕ່ເກົ່ານະຂອນຫຼາຍເດ້. ຕາວັນເອີຍ ໄປເບິ່ງໄຖນາປະລູກປະ ນ້າເຂີຍໄຖນາໄປ. ໝ່ອງປູກຖົ່ວດິນຊະກ່ອນພີ່ນ້ອງ ແລ້ວຈັ່ງຊິລົງໄຖໄຮ່ໃຫຍ່ໄວ້. ໄຖໄຮ່ໃຫຍ່ໄວ້ ໄຖຮຸດໄວ້ແຫຼະເຮີ້ຍ ແລ້ວກໍປັ່ນຄັນໄຮ່ຄັນນາແຫຼະ ມັນຂາດເບິດເດ້. ຂອງສາວສຸມີກໍນາໂນນນີ້ ຄຸນແມ່ປັ່ນໃຫ້ນາໂນນ ກໍຊິມາປັ່ນໃໝ່ຄືກັນ ວ່າຊິໃຫ້ລົດມາດຸດ ພັດມັນພຽງບໍ່ແຫຼະ ມັນຊິພຽງ ເຮົາເຮັດນາຫວ່ານຫຼາຍປີແຫຼະ. ໂອ້ຍ ເອົາໃສ່ລູກ ເອົາເຂົ້າ ຈະມາເຮັດເປັນຕາຫົວແທ້ ເອົາແຂນເຂົ້າ. ໂອ້ຍ ລູກນາງແທນເວີ ວ່າພີ້ ແມ່ເຈົ້າຊື່ແນວໃດ? ບະ ແທນເວີ ລູກອີແທນເວີ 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 ຕາຍ ບໍ່ໄດ້ໄປໂຮງຮຽນນຳເຂົາ ຕາຍ ຕາຍ ລູກອີແທນເວີ ອັນນີ້ ໄປ ໄປຫາ ໄປເບິ່ງອັນນາເຄີຍປະ ໄປເບິ່ງນາເຄີຍປະ. ທີ່ໂທ ຂອງຄຸນແມ່ຍັງປຽກບໍ່ຈັກ ໄຮ່ລຸ່ມນະ ເພາະໄຮ່ເທິງນີ້ມັນເປັນໂນນແຮງ. ອີຕາບາງລາວເລືອກໃຫ້ເພິ່ນ ໂຕໝໍນີ້ກໍຕາກໄວ້ແດດເບິດມື້ນີ້ກໍຊິມັງຄືກັນຫັ້ນແຫຼະ. ວ້າວ ຕາວັນໃຫຍ່ໄວໆເດ້ລູກ ໄປຊ່ອຍນາເຄີຍນະ. ເຫັນບໍ່ ເຄີຍໄຖນາຜູ້ດຽວນະລູກ. ຫຶ ໃຫຍ່ໄວໆ ຜູ້ນີ້ໄຖຍາກບໍ່? ໂອ້ຍ ຜູ້ນີ້ໄຖຍາກເນາະ ຕິດຂີ້ຕົມ ຂອງມັນຕົກມາອີກມື້ຄືນນີ້ພີ່ນ້ອງເອີຍ. ມື້ຄືນນີ້ຝົນຕົກອີກຄືນນີ້. ເອົ້າ ໝໍນະຖືກຜູກບໍ່ ຫຼືແນວໃດອັນນັ້ນນະ? ຫຶ ຖືກຜູກບໍ່? ຜູກຄັນນາໄຮ່ໃຫຍ່ນະກະຂາດ. ຊິໄຖງ່າຍຢູ່ດອກໄຮ່ໃຫຍ່ ມັນມີນ້ຳຢູ່. ໝໍນີ້ຕິໄຖຍາກນີ້ ສ່ຳຊິເມື່ອຍນີ້. ເປັນແນວໃດຕາວັນ ລົງໄປເຕະເບິ່ງດູ ມັນເປັນຕາປູກຢູ່ບໍ່? ຊິໄດ້ຢູ່ດອກ. ໄປຍ່າງໄປຫາພໍ່ໃຫຍ່ປະ. ນີ້ເດ້ ນາສາວສຸມນີຊິເຮັດປີນີ້ພີ່ນ້ອງ. ປີນີ້ຈະເຮັດໃຜເຮັດມັນໄດ້ຢູ່ດອກ 20 ສອບ ເພື່ອແນວມັນຊິຮອດໄດ້ແຫຼະ ຊິລອງເບິ່ງ ເພາະວ່າບໍ່ໄດ້ແຍກຈັກເທື່ອ ມີແຕ່ເວລາເຮົາເຮັດເຮົາກ່ຽວເຮົາຫຍັງ ເຮົາກໍລວມເລີຍຫັ້ນເດ້. ປັ່ນເທື່ອດຽວກັບໄຮ່ແຖວໄຮ່ລຸ່ມເລີຍ ບໍ່ຮູ້ວ່າມັນຈັກສອບບາດນີ້. ຫາໄຮ່ຊິໄດ້ຈັກສອບ ມາລຸ້ນນຳກັນເດີພີ່ນ້ອງ ປີນີ້ ປີແລກແຫກໝານໄດ໋ ຊິໄດ້ແຍກອອກ. ກໍຍັງວ່າຊິໃຫ້ອາບາງເມືອເອົາ. ຄຸນແມ່ສວຍ ວັນນີ້ຄຸນແມ່ສວຍ ຈ້າ. ສະບາຍດີລູກ ສະບາຍດີພີ່ນ້ອງ ນ້ອງໃຜ? ສະບາຍດີປ້າລຸງ ສະບາຍດີແລ້ວກັບປ້າ ອັນນີ້ນະ ຄົນເກັ່ງນະ ອອກມາພ້ອມປ້າແຕ່ເຊົ້າ. ໄປແມ່ ໃຜຊິຈັບໄຖນາລະ ໃກ້ຊິແລ້ວແຫຼະ. ໄປແມ່ໄຜ່ເອີຍ ຊິຖ່າຍເອົາ ໄປເລີຍ ຖ່າຍເອົາ. ມາຈັບຜູ້ຊິນະ ອ່ະແມ່ ຜູ້ຊິຈັບກ້ອງໃຫ້ໄຜ ເຂົາຈະຈັບອັນນະກ່ອນ ແລ້ວກໍປ່ຽນມືຈັບ ຄືແທ້ໆເດ້ ມັນຊິບໍ່ດີດຄ້າງກະໄຕບໍ່ນໍ? ຄັນບໍ່ເຄີຍໄຖນະຢ່າເຮັດ ບໍ່ຢ້ານດອກ ເອົາໄປເດ້ແມ່ເຈົ້ານະ ໄວໆໄປໄຖນາ ຈັບໃຫ້ກໍໄດ້ ຖ້ານະເຄີຍກ່ອນບໍ່ ຈັ່ງກິນເຂົ້າ ມັນນະ ມັນຊິແລ້ວເລີຍ ຍັງບໍ່ທັນໄດ້ຖ້າ ຖ້າຫາກຜູ້ນີ້ບໍ່ໄດ້ກິນປາດອກພີ່ນ້ອງເອີຍ ຊື້ອັນເດັບ ຊື້ປີ້ງໄກ່ມາໃຫ້ ມາຈົນພີ້ແລ້ວ ລະກັບຄືນອີກ ລືມຜົວເຮົາຊິກິນເຂົ້າກັບຫຍັງ ເພາະວ່າ ສະເພາະຈັ່ງຊ້າ ປາບໍ່ໄດ້ກິນ ກັບຄືນແລ້ວແມ່ວ່າ ເຂົາເຮັດວຽກເຂົາບໍ່ໄດ້ກິນ ເຂົາກໍເມື່ອຍລະວ່າ ຕື່ນເຕັ້ນພີ່ນ້ອງ ໂອ້ຍ ໄປລູກໄປ ຕື່ນເຕັ້ນ ເຮົາຊິໄດ້ ເຮົາເຮັດນາ ໄຖນາມື້ແລກ ຕື່ນເຕັ້ນ. ມື້ນີ້ເຮົາຊິພາເຈົ້າລົງໄປເອົາໜໍ່ໄມ້ໃນນີ້ ເອົາມາໝົກ ຍັງຫຼາຍໆ ແມ່ຢາກກິນໝົກ ໝົກເປັນອອດໆແອດແລດ ນີ້ເດ້ ຫຼາຍແທ້ໆໃນນີ້ລູກ ແລ້ວກໍ ໝົກກໍຈະອອດໆແອດແລດ ມັນຊິແຊບບໍ່ ໝົກອອດໆແອດແລດ ແມ່ ມັນມີແຕ່ອອດ ໆ ແລ້ວມາຕຳເອົາເດ້ ໝົກອອດໆແອດແລດ ເຫັນແຕ່ແກງຫັ້ນແລ້ວ ມື້ອື່ນກໍປູກໄດ້ລະນີ້ມັງ. ຮູ້ຈັກສະຫຼາດແທ້ນາງ ມາຫາຢູ່ຫາກິນບັດນີ້ພີ່ນ້ອງ ໂຕດຽວກໍໄດ້ນະ ຄົນມານຳກໍມານຳ ຈັກຄວາມຄັກໄກ່ກໍໄດ້. ເອີຍ ພີ່ນ້ອງເອີຍ. ເຈົ້າຂອງຊ່ອງເພິ່ນໄຖນາ. ໂອ້ ເອົາ ເອົາ ໄຖເປັນນະຫັ້ນ ນາງໄພຄືບໍ່ໄຖ? ນັ້ນ ເອົາ ຖ່າຍເອົາ ສັວໝໍລຳໄຖນານີ້ ນັກຮ້ອງໄຖນາ. ຂີ້ດຽດເດ້ເນາະ ຕາມອັນແດດກັບຝົນນະ. ເສື້ອແຂນຍາວກໍບໍ່ໃສ່ ພີ່ນ້ອງເອີຍ ແດດແທ້ໆນີ້. ເອົາ ເອົາ ເຖົ້າ ເອົາ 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 ໝໍລຳໄຖນາຈ້າ. ໄວໆ ລະວັງຊິຫ້າມ ອອກໄປຊິນາງເອີຍ ອອກໄລ່ມານະລູກ. ເອົາ ມາແຕ່ກິນ ຄົນສວຍໄຖນາຈ້າ. ສູ້ໆ ເອົາ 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 ບາດນີ້ ຕາວັນໄຖເປັນບໍ່ລູກ? ບໍ່. ເອີຍ ຕາວັນໄຖບໍ່ເປັນ. ພໍໄດ້ຊ່ອຍນ້ອງລະນ້ອງ ຊ່ອຍໄດ້ຄ່ອຍເຍີະ ແລ້ວເມື່ອຍໄດ້ສາມໄຮ່ນີ້ແຫຼະ. ເອົາແລ້ວບໍ່ແຮງເນາະນາງ. ເອົາແລ້ວ ໃຫ້ປ່ຽນໃຫ້ຕົວະ. ໂອ້ ເກັ່ງ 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 ນັກຮ້ອງໄຖນາກໍເປັນ ເອົ້າ. ໃກ້ໆ ເດີລູກ. ມັນໜີເດີ ງ່ອມແງ່ມເຖົ້າເອີຍ. ພີ່ນ້ອງໄຖນາໄດ໋. ເອົາແມ່ລູກ ໄກ່ ໄກ່. ໂອ້ຍ ສຽວ ນາງໄພ ໄຖເປັນບໍ່ນາງໄພ? ເກັ່ງ ເກັ່ງ ເກັ່ງ. ເຮົາບໍ່ຈັບ. ເລີຍ ເລີຍ ເກັ່ງ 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 ນັກຮ້ອງ. ຮ້ອງໄຖນາ ນັກຮ້ອງໄຖນາ ເກັ່ງ ເກັ່ງ ສູ້ໆ. ເອີ້ນມາເຮີໄປຈັບໄມ້ຕໍ່. ໃສ່ເສື້ອແຂນຍາວກໍບໍ່ໃສ່ ມັນບໍ່ພໍລະບໍ່? ໂອເຄ ມາເຍີະ. ເວລາເຈັບທ້ອງອີກເດ້ ທ້ອງເຈັບທ້ອງນ້ອຍ ເພິ່ນຍັງເຈັບຢູ່ເດ້. ເກັ່ງ ເກັ່ງ ເກັ່ງ. ພໍ ໄຖລອງເບິ່ງໜ້ອຍໜຶ່ງ ໃກ້ຊິແລ້ວແລ້ວແຫຼະ. ໂອເຄຄ່ະພີ່ນ້ອງ ສຳລັບຄລິບນີ້ຂໍຈົບຄລິບໄປພຽງສ່ຳນີ້ຈ້າ ໃຫ້ນ້ອງເຄີຍໄຖຕໍ່ ເມື່ອຍ ເຮັດເປັນຢູ່ແຕ່ມັນເມື່ອຍພີ່ນ້ອງເອີຍ. ເຈີກັນຄລິບໜ້າຈ້າ ສຳລັບຄລິບນີ້ບາຍບາຍ.